ເປີດປະເດັນກັບບ່າວຫຼ້າ. ປະຊາຊົນຄາໃຈວ່າເສົາ Emergency ສີຟ້າຕົ້ນນີ້ເຮັດຫຍັງໄດ້ແດ່? ນຳໃຊ້ເພື່ອຫຍັງ? ນຳໃຊ້ຈັ່ງໃດ? ນຳໃຊ້ໃນເວລາໃດ? ຈາກຫາງສຽງຂອງປະຊາຊົນ ຝາກຖາມໜ່ວຍງານທີ່ກ່ຽວຂ້ອງວ່າ ເສົາ Emergency ທີ່ຕັ້ງແຈກຢາຍຕາມເຂດຊຸມຊົນ ແລະ ໂຮງຮຽນທົ່ວນະຄອນຫຼວງ ມັນເຮັດຫຍັງໄດ້ແດ່? ນຳໃຊ້ເພື່ອຫຍັງ? ນຳໃຊ້ຈັ່ງໃດ? ບ່າວຫຼ້າເອງກໍບໍ່ລໍຊ້າເນາະ ເລີຍຕັ້ງກະທູ້ໃນຫົວຂໍ້ດັ່ງກ່າວ ເທິງສື່ສັງຄົມອອນລາຍ ໃຫ້ທຸກຄົນປະກອບຄຳຄິດຄຳເຫັນ ເພື່ອຈະໄດ້ຄວາມຮູ້ມາບອກຕໍ່. ປາກົດວ່າໄດ້ຄວາມສົນໃຈຢ່າງຫຼວງຫຼາຍ ແລະ ມີຄົນຢາກຮູ້ຄືກັນ. ຈາກການສຳຫຼວດ, ຈຳນວນ 90% ຂອງຊາວສັງຄົມອອນລາຍ ກໍຍັງບໍ່ຮູ້ການນຳໃຊ້ເທື່ອ, ມີພຽງຈຳນວນ 10% ເທົ່ານັ້ນທີ່ໃຫ້ຄຳຕອບໃກ້ຄຽງ ແລະ ເປັນໄປໄດ້ເນາະ. ມີບາງຄອມເມັນໃຫ້ຄຳເຫັນທີ່ຕະຫຼົກຊວນຫົວ ດ້ວຍຄວາມບໍ່ຮູ້ ເຊັ່ນວ່າ ອາດຈະກົດເອີ້ນຊູເປີແມນໃນເວລາທີ່ຕົກທຸກໄດ້ຍາກ ຫຼືບໍ່ ອາດຈະກົດເອີ້ນຫາໃຜບາງຄົນໃນເວລາເຫງົາ. ຕ້ອງແມ່ນບ່ອນກົດຫາເນື້ອຄູ່ແຫຼະ. ແຕ່ລະຄຳເຫັນເນາະ ກະດ້ວຍຄວາມທີ່ບໍ່ຮູ້ເນາະ ກະເລີຍວ່າຄອມເມັນໃນທາງທີ່ຕະຫຼົກເຮຮາໄປຊະແບບນັ້ນເລີຍ. ຫຼັງຈາກນັ້ນເນາະ ບ່າວຫຼ້າກໍໄດ້ຊອກຫາຂໍ້ມູນນຳອາຈານກູ ຫຼືວ່າ Google ເນາະ ແລະ ໄດ້ຄຳຕອບສ່ວນໜຶ່ງທີ່ຍັງບໍ່ແນ່ນອນ, ແຕ່ຊິໃຫ້ຄວາມຮູ້ເບື້ອງຕົ້ນກັບທຸກຄົນຄ່າວໆໄປກ່ອນເນາະ. ສ່ວນການນຳໃຊ້ທີ່ຖືກຕ້ອງ ແລະ ເປັນເອກະພາບນັ້ນ ລໍຖ້າທາງພາກສ່ວນທີ່ກ່ຽວຂ້ອງເພິ່ນລົງມາແນະນຳຂັ້ນຕອນການນຳໃຊ້, ອາດຈະຕິດໃສ່ຂ້າງເສົາ ເພື່ອໃຫ້ພີ່ນ້ອງໄດ້ໃຊ້ຢ່າງບໍ່ຂ້ອງຄາໃຈເນາະ. ເອົາລະ ບ່າວຫຼ້າຊິມາຕອບຂໍ້ຂ້ອງໃຈຂໍ້ທີໜຶ່ງ ຈາກທີ່ບ່າວຫຼ້າໄປຊອກຫາຂໍ້ມູນມາເນາະ. ຂໍ້ທີໜຶ່ງ ທີ່ເພິ່ນຖາມວ່າເສົາ Emergency ສີຟ້ານີ້ນຳໃຊ້ເພື່ອຫຍັງເນາະ. ຊື່ກໍບອກຊັດເຈນແລ້ວເນາະ ວ່າແມ່ນເສົາສຸກເສີນເນາະ. ຄຳວ່າ Emergency ກໍເທົ່າກັບວ່າສຸກເສີນ. ນຳໃຊ້ເພື່ອກົດເອີ້ນເຈົ້າໜ້າທີ່ຕຳຫຼວດ ຫຼື ພາກສ່ວນທີ່ກ່ຽວຂ້ອງຜ່ານ call center ໃນເວລາທີ່ມີເຫດການສຸກເສີນເນາະ. ອັນນີ້ຄືໃຊ້ເພື່ອຫຍັງ ກະຊິປະມານນີ້. ຂໍ້ທີສອງເນາະ ຄຳຖາມເພິ່ນວ່າ ເສົາ Emergency ສີຟ້ານີ້ນຳໃຊ້ຈັ່ງໃດເນາະ? ໃຊ້ເມື່ອມີເຫດສຸກເສີນ, ບາງເທື່ອໂທລະສັບຂອງທ່ານອາດແບັດເບິດ ຫຼື ຈື່ເບີສຸກເສີນແຕ່ລະໜ່ວຍງານບໍ່ໄດ້, ທຸກຄົນກໍຈະນຳໃຊ້ເສົານີ້ເນາະ ກົດຫາ call center ເພື່ອໃຫ້ເພິ່ນເນາະ ຈັດເຈົ້າໜ້າທີ່ລົງໄປຊ່ວຍເຫຼືອຕາມເຫດການນັ້ນໆເນາະ. ຂໍ້ທີສາມ ເສົາ Emergency ສີຟ້ານີ້ໃຊ້ໃນເວລາໃດເນາະ? ເພິ່ນໃຊ້ໃນເວລາເມື່ອເກີດເຫດສຸກເສີນ ເຊັ່ນ ອຸບັດຕິເຫດ, ປຸ້ນຈີ້ຊິງຊັບ, ອາລະວາດຕີກັນ, ອຸທົກກະໄພ, ອັກຄີໄພເນາະ. ທຸກຄົນສາມາດກົດຫາສູນ ເພື່ອໃຫ້ເພິ່ນຈັດສັນເຈົ້າໜ້າທີ່ລົງມາໃຫ້ຄວາມຊ່ວຍເຫຼືອຢ່າງແມ່ນຍຳ, ເພາະທຸກເສົາເພິ່ນໄດ້ຕິດຕັ້ງກ້ອງວົງຈອນປິດ ເພື່ອໃຫ້ຮູ້ຕຳແໜ່ງທີ່ແນ່ນອນ ແລະ ປ້ອງກັນການກົດໂລເລຈາກໄວລຸ້ນຄຶກຄະນອງເນາະ. ບາດນີ້ຈຳນວນເສົາທີ່ບ່າວຫຼ້າສຳຫຼວດໄດ້ໃນເຂດມະຫາວິທະຍາໄລດົງໂດກ ມີທັງໝົດຫົກຈຸດເນາະ. ຈຸດທີໜຶ່ງ ຢູ່ໜ້າຫໍພັກນັກຮຽນແລກປ່ຽນ ສສ ຫວຽດນາມເນາະ. ຈຸດທີສອງ ຢູ່ໜ້າທະນາຄານການຄ້າສາຂາດົງໂດກ. ຈຸດທີສາມ ຢູ່ໜ້າຫໍພັກຊີເກມ. ຈຸດທີສີ່ ຢູ່ໃກ້ຕະຫຼາດເຂດ ມຊ. ຈຸດທີຫ້າ ຢູ່ຕໍ່ໜ້າໄປສະນີດົງໂດກ. ຈຸດທີຫົກ ຢູ່ຕໍ່ໜ້າສູນວິຊາຊີບລາວເກົາຫຼີ ຢູ່ບ້ານຄຳຮຸ່ງເນາະ. ສ່ວນຈຸດອື່ນໆທົ່ວນະຄອນຫຼວງ ບ່າວຫຼ້າເອງກໍຍັງບໍ່ໄດ້ສຳຫຼວດເທື່ອເນາະ. ທ່ານໃດຮູ້ກໍຊ່ວຍຄອມເມັນໃຕ້ຄລິບນີ້ແດ່ເດີ ເພື່ອແບ່ງປັນຄວາມຮູ້ນຳກັນເນາະ. ສຸດທ້າຍນີ້ກະບ່າວຫຼ້າເອງກະວອນເຈົ້າໜ້າທີ່ທີ່ກ່ຽວຂ້ອງເນາະ ໃຫ້ເພິ່ນລົງມາຕິດສະຕິກເກີຂັ້ນຕອນການນຳໃຊ້ອັນຢູ່ຂ້າງເສົາໃຫ້ຖືກຕ້ອງເນາະ ແລະ ເປັນເອກະພາບກັນ ເພື່ອໃຫ້ພີ່ນ້ອງໄດ້ນຳໃຊ້ຢ່າງບໍ່ຂ້ອງຄາໃຈອີກເນາະ. ຕິດຕາມຂ່າວເຫດບ້ານການເມືອງທັງພາຍໃນ ແລະ ຕ່າງປະເທດ ໂດຍການກົດ Subscribe ແລະ ກົດກະດິ່ງແຈ້ງເຕືອນ ເພື່ອທີ່ຈະບໍ່ພາດຫຼາກຫຼາຍຄອນເທັນທີ່ໜ້າສົນໃຈໄປກັບບ່າວຫຼ້າ.